ດີນ້ອງຈັນທະວີ. ສະບາຍດີພີ່ນ້ອງ ລູກຫຼານລາວໄທຫົວໃຈດຽວກັນເພື່ອເສລີພາບ ແລະ ປະຊາທິປະໄຕທຸກໆທ່ານພີ່ນ້ອງ. ຍິນດີຕ້ອນຮັບທຸກທ່ານເຂົ້າສູ່ລາຍການສຽງປະຊາຊົນລາວ Voice of the Lao People. Welcome to everyone. Bienvenue à toutes et à tous. ຍິນດີຕ້ອນຮັບທຸກທ່ານເນາະ. ຂໍຮ້ອງເພງຊາດກ່ອນ ມັນຈະລືມ. ຊາດລາວຕັ້ງແຕ່ເດີມມາ ຂຶ້ນຊື່ລືຊາຢູ່ໃນອາຊີ. ຊາດລາວຜູກພັນໄມຕີ ຮ່ວມສາມັກຄີຮັກຮ່ວມກັນ. ຮັກຊາດ ຮັກປະເທດເຮົາ ຮັກເຈົ້າປົກເກດເກສາ ຮ່ວມຮັກຮ່ວມສາສະໜາ ແຕ່ບູຮານມາຮັກສາດິນແດນ ບໍ່ໃຫ້ສັດໃດມາລວນ ຫາວີລົບກວນຍາດແຍ່ງຊິງເອົາ ໃຜຄືນເຂົ້າມາດູວຸ່ນວາຍ ສູ້ຈົນຕົວຕາຍຕ້ານທານສັດຕູ. ຊ່ວຍເຊີດຊູເລືອດເນື້ອເຊື້ອເຜົ່າ ຟື້ນຟູກູ້ເອົາບັນເທົາທຸກກັນ. ຂອບໃຈທຸກທ່ານເນາະ ທີ່ເຂົ້າມາຮັບຟັງຮັບຊົມ. ມື້ນີ້ເປັນປະເດັນສຳຄັນພີ່ນ້ອງ ທີ່ຈະມາເລົ່າສູ່ພີ່ນ້ອງເຮົາຟັງ. ແມ່ນ ບໍ່ເຫັນລາວເວົ້າໄປທົ່ວທີບ ແມ່ນໆ ທອນເວົ້າຖືກເນາະ. ເອົາ ສະບາຍດີນາວະລັດເນາະ ນາວະ ນ້ອຍ ບໍ່ແມ່ນນາວະລັດ ສະບາຍດີເນາະ. ພີ່ນ້ອງ ມື້ນີ້ຂ້າພະເຈົ້າຈະມາຂໍສັນລະເສີນຕົບມືໃຫ້ທ່ານ ສຳເລັງສີ ທີ່ປະກາດຈັດຕັ້ງລັດຖະບານພັດຖິ່ນຢູ່ໃນຝຣັ່ງເສດ ແລະ ຄອນແທັກຕ່າງໆທີ່ທ່ານ ສຳເລັງສີ ກະທຳໄປນັ້ນ ເປັນບົດບາດທີ່ມະຫາອຳນາດເຂົາຮັບໄດ້ ເຂົາຍອມຮັບ. ສຳຄັນກັບພວກເຮົາແນວໃດ? ລຸງຊິບອກໃຫ້ຮູ້. ໜຶ່ງ ຄົນລາວມີການພົວພັນກັບສຳເລັງສີແນ່ນອນ. ຂ້າພະເຈົ້າກໍເຄີຍໄດ້ທັບພົບສຳເລັງສີ ນັ່ງກິນເຂົ້າຮ່ວມພາປາຮ່ວມຖ້ວຍຄັ້ງໜຶ່ງ. ເປັນບຸກຄົນບຸກຄະລິກທີ່ມີຈິດໃຈງາມ. ທ່ານ ສຳເລັງສີ ເປັນຄົນມີຈິດໃຈງາມ ສົມເປັນຜູ້ນຳ. ເວົ້າພາສາກໍເກັ່ງທັງສອງພາສາ ຝຣັ່ງເສດ ອັງກິດ. ເປັນຄົນມີວິໄສທັດ ເປັນຄົນມີຄວາມຮູ້ ເປັນຄົນມັກປະຊາທິປະໄຕ ເປັນຄົນຮັກປະຊາຊົນ ບໍ່ເອົາອຳນາດ. ນີ້ ບໍ່ຕ້ອງການວ່າຢູ່ໃນອຳນາດໄປຊື່ໆ. ອັນນີ້ໄດ້ປະກາດຈັດຕັ້ງລັດຖະບານພັດຖິ່ນຂຶ້ນມື້ວັນທີ 23 ທີ່ຜ່ານມານີ້. ແລະເພິ່ນຈະຈັດຕັ້ງລັດຖະບານແຕ່ມື້ສຳຄັນທີ່ສຸດ ເພິ່ນຈະເອົາມື້ທີ່ນານາຊາດຮັບຮູ້ ຈະເປັນວັນສຳຄັນ ເພິ່ນຈະປະກາດອີກເທື່ອໜຶ່ງ ເປັນວັນສຳຄັນຂອງຂະເໝນ ທີ່ນານາຊາດປະກາດໃຫ້ເລືອກຕັ້ງຢ່າງເສລີໃນຂະເໝນ ເປັນປະຊາທິປະໄຕ. ລຸງຈະອະທິບາຍວ່າມັນຊິມີອິມແພັກຫຍັງ ມັນຈະມີຜົນກະທົບສະທ້ອນແນວໃດໃຫ້ລັດຖະບານຜະເດັດການລາວແດງຫຼາຍທີ່ສຸດ. ໃນຕອນນີ້ສະແກມເມີໄຫຼເຂົ້າລາວ ທະຫານເປີດຮົ້ວເອົາສະແກມເມີເຂົ້າໄປລາວ ສະແກມເມີຈີນ ເອົາພວກໂຈນຈີນເຂົ້າໄປລາວ. ນີ້ ສະບາຍດີຍາລຸງໂພ. ດັ່ງນັ້ນ ຂ້າພະເຈົ້າຈະບອກວ່າ ການຈັດຕັ້ງລັດຖະບານພັດຖິ່ນຂອງທ່ານ ສຳເລັງສີ ນີ້ ມີຜົນດີແກ່ການຕໍ່ສູ້ຂອງພວກເຮົາ, ມີກຳລັງໃຈອັນລົ້ນລົ້ນເຫຼືອ, ມີກຳລັງໃຈອັນສູງສົ່ງທີ່ສຸດໃນປະຫວັດສາດການຕໍ່ສູ້. ເປັນຫຍັງຈັ່ງວ່າຈັ່ງຊັ້ນ? ບົດບາດຄືນາໂຕ້ໜູນ, ປະເທດມະຫາອຳນາດໜູນ, ອາເມລິກາໜູນ, ແລ້ວກໍເງິນທີ່ຍຶດໄດ້ຈາກສະແກມເມີ ຈາກບັກເຈິ້ນຈືນັ້ນນະ, ອັງກິດກັບອາເມລິກາຍຶດນັ້ນ, ເງິນອັນນັ້ນຫຼາຍພັນລ້ານ ສາມາດເອົາມາມອບໃຫ້ສຳເລັງສີຕໍ່ສູ້ໄດ້, ສາມາດມາເປັນອາວຸດໃຫ້ສຳເລັງສີປົດຮຸນເຊັນລົງໄດ້. ເພາະວ່າເງິນນີ້ແມ່ນເງິນຜິດ ເງິນເຖື່ອນ, ບໍ່ຄືເງິນຣັດເຊຍ. ເງິນຣັດເຊຍນະ ເຂົາຢາກຍຶດມັນຍາກບ່ອນວ່າ ຣັດເຊຍບໍ່ໄດ້ທຳຜິດກົດໝາຍດ້ານສະແກມເມີ, ແ ຕ່ຜິດເລື່ອງການລຸກລານຜູ້ອື່ນ, ອັນນັ້ນເຂົາກໍເອົາກຳໄລມັນມາໄດ້, ແຕ່ເງິນຕົ້ນທຶນນັ້ນຍັງບໍ່ເອົາເທື່ອນະ, ຍັງບໍ່ເອົາເທື່ອ. ອາດຈະອີກເດືອນໜ້າປະຊຸມກັນອີກ, ເຂົາຊິເອົາຫຼືບໍ່ເອົາ. ເຂົາຈະເບິ່ງ ເຂົາຈະປະເມີນສະພາບການຢູເຄຣນຊະກ່ອນ, ແຕ່ມື້ນີ້ຈະເວົ້າຢູເຄຣນທີຫຼັງ ວ່າຣັດເຊຍນັ້ນເດືອດຮ້ອນແລ້ວ, ຕົກອັບແລ້ວໃນຕອນນີ້. ແຕ່ຈະມາບອກວ່າເນໂຕເດີນບົດບາດ, ຢູໂຣບເດີນບົດບາດ, ອາເມລິກາ ອັງກິດເດີນບົດບາດ ໜູນສຳເລັງສີ ເພື່ອປ່ຽນແປງພູມິພາກໃນເອເຊຍ ພີ່ນ້ອງ, ລວມເອເຊຍປາຊີຟິກເລີຍ, ເປັນການເມືອງເອເຊຍປາຊີຟິກ ໃນການເດີນໝາກຂອງສະຫະລັດອາເມລິກາ, ອັງກິດ ແລະ ຢູໂຣບ, ເນໂຕ. ຍີ່ປຸ່ນກັບເຢຍລະມັນເກາະກັນອ້ອຍຕ້ອຍ. ອັນນີ້ຂ້າພະເຈົ້າຈະລວມໃຫ້ເບິ່ງໃຫ້ເຫັນກ່ອນນະ. ສະໄໝກ່ອນສົງຄາມໂລກຄັ້ງທີສອງ ເຢຍລະມັນເປັນສັດຕູກັບອາເມລິກາ, ຍີ່ປຸ່ນເປັນສັດຕູກັບອາເມລິກາ. ອາເມລິກາຈຳເປັນຕ້ອງດຶງເອົາຄອມມິວນິດມາຊ່ອຍໃນການສູ້ສົງຄາມໂລກຄັ້ງທີສອງ, ດຶງເອົາໂຊວຽດ, ດຶງເອົາຈີນ ເພື່ອມາຈັດການກັບພວກຟາຊິດເຢຍລະມັນ ແລະ ຍີ່ປຸ່ນ. ແຕ່ສົງຄາມໂລກຄັ້ງທີສາມນີ້ຖ້າເກີດຂຶ້ນ, ແຕ່ມັນມີທ່າທີວ່າຈະເກີດ, ເພາະວ່າປູຕິນຫາທາງລົງບໍ່ໄດ້, ຫາທາງລົງບໍ່ໄດ້. ດຽວນີ້ປູຕິນໄດ້ໜີໄປຊີເບເຣຍແລ້ວ, ຂຶ້ນຍົນໄປຊີເບເຣຍແລ້ວນະ. ຈະເວົ້າໃຫ້ຟັງ ຂ່າວດ່ວນຂ່າວເດັດ. ໄດ້ໜີໄປຊີເບເຣຍ, ຂຶ້ນຍົນໄປທັງຄະນະ, ເພາະວ່າມອສກູຖືກຖະຫຼົ່ມແລ້ວ ແລະ ພາຍໃນປະເທດໃນມອສກູນັ້ນກໍບໍ່ປອດໄພສຳລັບປູຕິນ. ອາດຈະມີແນວໃດແນວໜຶ່ງທີ່ບໍ່ໄວ້ໃຈ. ນີ້ ສາງອາວຸດຄັງນ້ຳມັນຖືກຖະຫຼົ່ມ. ອັນນີ້ເວົ້າຄ່າວໆໄປກ່ອນເນາະ, ແລ້ວຈັ່ງຊິມາລົງລາຍລະອຽດ. ດັ່ງນັ້ນນີ້ ເມື່ອສະແກມເມີມີອິດທິພົນຄອບງຳລັດຖະບານລາວແດງ, ຄອບຄອມລັດຖະບານຜະເດັດການຂອງຮຸນເຊນ, ຄອບຄອມໃນພູມິພາກນີ້ ແມ່ນພວກຈີນ, ໂຈນ, ແມວເຈັດສີ, ສີໃດກໍໄດ້ທີ່ຫາເງິນມາໃຫ້ລັດຖະບານຈີນ. ອັນນີ້ເປັນຄວາມລັບຂອງປະເທດຈີນ. ເງິນນະບໍ່ກ່ຽວ, ຈະເງິນເປື້ອນ, ເງິນອີ່ສັງກະຢ່າ, ຄ້າຢາເສບຕິດ, ໂສເພນີ, ຄ້າມະນຸດ, ເປັນເງິນທັງນັ້ນ. ຈີນຮັບເບິດ, ບໍ່ໄດ້ມີຈັນຍາບັນເລື່ອງການເງິນ, ເອົາເບິດ. ດັ່ງນາຍເມົາເຈີຕຸງໄດ້, ດັ່ງເຕີງເຊຍຜິງໄດ້ເວົ້າວ່າ ແມວຕົວໃດຈັບໜູໄດ້ ແມວຕົວນັ້ນເປັນປະໂຫຍດ, ແຕ່ໃນເມື່ອຈັບໜູບໍ່ໄດ້ ຂ້າຖິ້ມ. ອັນນີ້ຄືຜະເດັດການ, ຄືການເມືອງທີ່ຂຸ່ນມົວທີ່ສຸດ. ດັ່ງນັ້ນ ຮຸນເຊນຖືກຫຍັງ? ຮຸນເຊນຄືຫຍັງນະ? ໂມບາຍພລັສຮູ້ແລ້ວຫັ້ນນະ, ອັນນັ້ນແຫຼະຮູ້ແລ້ວນະ. ລຸງສັນຍານບອກວ່າ ປູຕິນໜີໄປຊີເບເຣຍແລ້ວ, ມັນແປວ່າຫຍັງ? ແປວ່າຫຍັງ? ດັ່ງນັ້ນພີ່ນ້ອງ, ໃນເມື່ອວ່າການເມືອງໃນພູມິພາກ ສະແກມເມີເຮັດໃຫ້ຮຸນເຊນຕ້ອງຕົກອັບ, ແລ້ວລາວແດງຕອນນີ້ກໍຜິດລິດຂອງສະແກມເມີ, ລິດຂອງໂຈນ, ຂອງໂຈນຈີນ, ໃຫ້ພູມິພາກເອເຊຍສັ່ນສະເທືອນ, ໃຫ້ພູມິພາກເອເຊຍເກີດສົງຄາມຍ່ອຍ, ສົງຄາມຍ່ອມ. ດັ່ງນັ້ນ ການເຂົ້າມາມີບົດບາດຂອງອາເມລິກາ ຈະເປັນຜົນສຳຄັນທີ່ໂດນັລ ທຣຳຈະໄປມາເລເຊຍ, ກອງປະຊຸມທີ່ມາເລເຊຍ ຈະແກ້ໄຂບັນຫາພູມິພາກດ້ວຍວິທີໃດ? ໜຶ່ງ ສຳເລັງສີເຂົາປະກາດເປັນລັດຖະບານພັດຖິ່ນ. ຫຼາຍຄົນວ່າ, ນັກວິຊາການວ່າ ສຳເລັງສີຊິມີມວນຊົນບໍ່? ເຈົ້າບໍ່ເຫັນ. ສຳເລັງສີໄດ້ຄະແນນຫຼາຍກວ່າຮຸນເຊນ, ແຕ່ຮຸນເຊນຍາດເອົາໜ້າທີ່ໄປ, ຍາດເອົາຕຳແໜ່ງໄປຈາກປະຊາຊົນ, ຈາກມືຂອງປະຊາຊົນທີ່ໂຫວດໃຫ້ສຳເລັງສີ. ສັ່ນສະເທືອນຮຸນເຊນກັບຮຸນມານິດແນ່ນອນ. ແຕ່ຕອນນີ້ ຈີນຄິດບໍ່ເຂົ້າຄາຍບໍ່ອອກ. ມີສອງຕົວເລືອກ. ໜຶ່ງ ຈະເລືອກ ເຈົ້າຟ້າຊາຍ ນໍລະດົມ ຈັກກະວຸດ ລູກຂອງນໍລະດົມ ຣະນະລິດ. ແຕ່ຈັກກະວຸດນັ້ນກໍອ່ອນແອ ເພາະພັກຟັນຊິເປັກໄດ້ແຕກໄປແລ້ວ. ຣະນະລິດໄດ້ເລືອກເອົາອຳນາດ ເລືອກເອົາຢູ່ກັບຮຸນເຊນແລ້ວ. ເຖິງແມ່ນຈີນຈະຢາກໃຊ້ຈັກກະວຸດ ກໍບໍ່ມີກຳລັງພຽງພໍ. ເຖິງວ່າເຈົ້າຈັກກະວຸດນັ້ນຈະອ່ອນໄຫວ ຈະອ່ອນນ້ອມ ແຕ່ກຳລັງບໍ່ພຽງພໍ ເພາະວ່າເຂົາບໍ່ໄວ້ໃຈຣະນະລິດຜູ້ເປັນພໍ່ ເພາະບົດບາດຜູ້ເປັນພໍ່ນັ້ນເລືອກປະໂຫຍດ ບໍ່ເໝືອນດັ່ງສຳເລັງສີ. ສຳເລັງສີນີ້ເລືອກປະຊາຊົນ ເລືອກຫຼັກການ ເລືອກປະຊາທິປະໄຕ ບໍ່ຈົມປັກຢູ່ໃນອຳນາດ ບໍ່ເຫັນແກ່ປະໂຫຍດ. ນີ້ຄືຜູ້ນຳຄົນສຳຄັນ ທີ່ຂ້າພະເຈົ້າມອງເຫັນອະນາຄົດ ຂຶ້ນຢູ່ກັບສຳເລັງສີນີ້ຈະທຳສຳເລັດຫຼືບໍ່ ຂຶ້ນຢູ່ກັບມະຫາອຳນາດຈະໜູນຫຼືບໍ່. ແຕ່ປາກົດວ່າເນໂຕໜູນສຳເລັງສີ, ຝຣັ່ງເສດກໍໜູນສຳເລັງສີ, ອັງກິດກໍໜູນສຳເລັງສີ, ອາເມລິກາກໍໜູນສຳເລັງສີ. ດັ່ງນັ້ນ ເປັນໄປໄດ້ທີ່ສຸດ. ແລ້ວກໍຂ້າພະເຈົ້າໄດ້ເຕືອນ ຕອນຂ້າພະເຈົ້າໄປຊຸມຢູ່ນິວຢອກ 1995 ເລື່ອງຂະເໝນຈະລວມໂຕກັນເຂົ້າໄປຊ່ວຍພັດທະນາຂະເໝນ. ຂ້າພະເຈົ້າໄປຫ້າຄົນ ໄດ້ໄປນັ່ງຕາບລົງ ໝາຍວ່າເບິດຄົນ 1,000 ກວ່າຄົນນັ້ນ 2-3,000 ຄົນທີ່ມາມີສ່ວນນັ້ນ ມີຄົນລາວສີ່ຫ້າຄົນ. ຂ້າພະເຈົ້າມີປາກສຽງຢູ່ໃນທີ່ນັ້ນ ມີຊື່ຂ້າພະເຈົ້າ. ຂ້າພະເຈົ້າວ່າການແກ້ໄຂບັນຫາຂະເໝນ ຖ້າບໍ່ແກ້ໄຂລາວໄປພ້ອມກັນນັ້ນ ເຖິງວ່າຫວຽດນາມຈະຖອນອອກຈາກຂະເໝນ ແຕ່ບໍ່ມີທາງຫວຽດນາມມັນຈະວາງມື ບໍ່ມີທາງຈີນມັນຈະວາງມື ຖ້າລາວຍັງເປັນພື້ນຖານໃຫ້ເຂົາຢູ່. ມັນອອກຈາກຂະເໝນມັນກໍເຂົ້າລາວ ແລ້ວມັນກໍຈະມາວຸ່ນວາຍຄືເກົ່າ ມັນຈະໜູນຮຸນເຊນຢູ່ຄືເກົ່າ. ຂ້າພະເຈົ້າເວົ້າບໍ່ໄດ້ຜິດ. ແຕ່ໃນເວລານັ້ນຄົນຂະເໝນບໍ່ໃສ່ໃຈ. ຄົນຂະເໝນບອກວ່າ ຂ້ອຍຕ້ອງເອົາຂະເໝນໄປກ່ອນ ແລ້ວຈັ່ງຊິຊ່ອຍລາວນຳຫຼັງ. ເຂົາວ່າຈັ່ງຊີ້. ຕອນນັ້ນພວກຂະເໝນຄິດແບບນັ້ນ. ແຕ່ຄັ້ງນີ້ເປັນຄັ້ງເທື່ອທີສອງແລ້ວບາດນີ້ ຂ້າພະເຈົ້າເວົ້າອີກ ຖ້າສຳເລັງສີເຂົ້າຂະເໝນ ມີອຳນາດແລ້ວ ຖ້າຍັງບໍ່ໃຫ້ລາວມີບົດບາດໃນເວທີສາກົນນຳ ແລະ ບໍ່ຊ່ອຍລາວໄປນຳ ຂະເໝນກໍຢູ່ບໍ່ໄດ້ຄືເກົ່າ ເພາະຮຸນເຊນຈະກັບມາ. ຈີນຈະໜູນຮຸນເຊນໃຫ້ມາລົ້ມອຳນາດສຳເລັງສີອີກ. ຄັ້ງນີ້ທ່ານສຳເລັງສີຈຶ່ງປຶກສາຫາລືກັບຄົນລາວ Secret top top secret. ໂອເຄ ພີ່ນ້ອງ ເອົາເທົ່ານີ້. ທ່ານສຳເລັງສີຈຶ່ງຖາມຄົນລາວວ່າ ພ້ອມແລ້ວຫຼືຍັງ? ຄວນຈະຕອບວ່າພ້ອມແລ້ວ. ຖາມລູກຫຼານຢູ່ປະເທດໄທ, ຖາມລູກຫຼານຢູ່ປະເທດລາວ, ພ້ອມຢາກໄດ້ປະຊາທິປະໄຕແລ້ວຫຼືຍັງ? ພ້ອມແລ້ວບໍ່? ຄົນລາວຢູ່ໃນປະເທດໄທພ້ອມຫຼືຍັງທີ່ຢາກໄດ້ປະຊາທິປະໄຕ ຫຼືວ່າຢາກເປັນຂີ້ຂ້າຜະເດັດການຢູ່? ຖາມລາວນອກທີ່ເປັນອົບພະຍົບ, ພ້ອມຫຼືຍັງທີ່ຢາກມີກຽດສັກສີ ອັນມີປະຊາທິປະໄຕ ອັນມີປາກມີສຽງ ທີ່ຄົນລາວປາກໄດ້ໄອດັງ ພ້ອມຫຼືຍັງ? ມີຢູ່ບໍ່? ພ້ອມຫຼືຍັງ? ຄັນຖ້າທຸກຄົນເວົ້າວ່າພ້ອມ, ລຸງກໍຊິສະບາຍໃຈ. ມັນໜ້າເສຍດາຍທີ່ຈະໃຫ້ລຸງຄົນດຽວເຮັດ. ລຸງເຮັດໜ້າທີ່ນີ້ເຕັມປ່ຽມ. ຖ້າເບິດທຸກຄົນວ່າພ້ອມແລ້ວ, ພ້ອມຈະເສຍສະຫຼະ, ພ້ອມຈະຊ່ວຍເຫຼືອ, ພ້ອມຈະໜັບໜູນ, ອັນນີ້ລຸງຈະພູມໃຈທີ່ສຸດໃນຕົວພວກທ່ານ. Thank you. ນີ້ ຂໍແຕ່ເວົ້າວ່າພ້ອມນັ້ນ ມັນກໍມີກຳລັງໃຈແຮງແລ້ວ, ດີໃຈທີ່ສຸດແລ້ວ. ສະບາຍດີສະຕາເດີ. ດັ່ງນັ້ນ ຖ້າພ້ອມແລ້ວ ເປັນຄັ້ງທຳອິດ, ເປັນຄັ້ງປະຫວັດສາດ ທີ່ພວກເຮົາຈະປາກໄດ້ໄອດັງ. ຖ້າທ່ານສຳເລັງສີຖາມ, ຖ້າຜູ້ຄົນສຳຄັນຖາມ, ທ່ານສຸນທະລາ, ຄົນລາວຂອງພວກທ່ານເປັນແນວໃດ? ລຸງກໍຊິຕອບໄດ້ຢ່າງບໍ່ໄດ້ອາຍປາກອາຍຄຳວ່າ ຂ້າເຈົ້າພ້ອມ. ຂ້າເຈົ້າຢາກປົດປ່ອຍຕົວເອງ. ຂ້າເຈົ້າຢາກມີປາກມີສຽງ. ຂ້າເຈົ້າຢາກມີສ່ວນຮ່ວມໃນການພັດທະນາປະເທດ. ຂ້າພະເຈົ້າກໍຊິຕອບເພິ່ນແບບນັ້ນເດ້.